ໂອ້ ຕຳເຂົ້າຍາມແລງພຸ້ນ. ອັນນີ້ໄຟເຂົາເຈົ້າໄຕ້ກາງຄືນ ຄ່ຳໆນີ້ກໍໄຕ້ເດ້ນີ້. ເສັ້ນທາງຕົວນີ້ນີ້ ຈະອອກໄປເຊີແຂວງກວາງບິງເດີ ໄປເມືອງເລທຸຍນີ້. ສອງຫຼັງເປັນເຮືອນຜູ້ສາວ ຍາມກາງຄືນນີ້ຜູ້ສາວຈະມານອນເຕັມກັນຢູ່ນີ້ສອງຫຼັງນີ້ແຫຼະ. ແລ້ວຜູ້ບ່າວຢາກມາແອ່ນ ຢາກມາລົມນີ້ກໍຕ້ອງໄດ້ມານີ້ໄດ໋. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບ ຜອ ສີຫອມນະ. ມື້ນີ້ຢູ່ທີ່ບ້ານລະວິງລະເວີນຄືເກົ່າ ເປັນບັນຍາກາດຍາມແລງໆ ທຸກຄົນ ຕໍ່ຈາກ EP ການເດີນທາງເດີ. ຫຼັງຈາກເຮົາມາຮອດແລ້ວ ມັນຍັງເວັນຢູ່ທຸກຄົນ ເຮົາກໍເລີຍພາທຸກຄົນໄປຍ່າງເລາະຊົມວິຖີຊີວິດຢູ່ທີ່ບ້ານປ່າບ້ານດົງ ບ້ານກາງຫຸບເຂົາແຫ່ງນີ້ນະ. ນີ້ເຫັນບໍ່ ນ້ຳລິນເຂົາເຈົ້ານີ້ ເຂົາຕໍ່ມາແຕ່ພູຕົວນັ້ນໄດ໋ ພູທາງຫຼັງໂຮງຮຽນນີ້ແຫຼະ. ນີ້ ເອົາຊື້ເອົາທໍ່ມາຕໍ່ໄຫຼມານີ້ເລີຍ. ນີ້ ມັນຄືຄວາມສະດວກສະບາຍຂອງຊາວບ້ານລະ ນ້ຳນີ້ໄຫຼຕະຫຼອດແລ້ງຕະຫຼອດປີເລີຍ. ນີ້ຈະມີແຮງເດ້ ນີ້ແຊ່ເຄື່ອງຢູ່ນີ້ ຊັກເຄື່ອງຢູ່ນີ້. ນີ້ໄຫຼກໍໄຫຼມີແຮງ ເພິ່ນເລີຍຕ້ອງໄດ້ໂຕ່ງເອົາ ເພິ່ນເລີຍຈະອາບນ້ຳກໍຕ້ອງໄດ້ໂຕ່ງເຕັມກະຊາມນີ້ ກໍອາບຢູ່ກະຊາມນີ້ເລີຍ. ອັນນີ້ຈະເປັນເຮືອນໂຄເຂົາເຈົ້າ ດົງຕາຈ້າແມ່ນບໍ່? ຮະ? ເອີ ເຮືອນໂຄເນາະ. ເຮືອນແບ້ບໍ່? ບໍ່ ເຮືອນຂ້ອຍ ຕາຈ້າ. ອໍ ເຮືອນເຈົ້າບ່ອນເຮັດກິນ. ເອົ້າ ບໍ່ໄດ້ດັງໄຟ. ຮະ? ອໍ ປະແລ້ວ ບໍ່ໄດ້ດັງແລ້ວ ມີແຕ່ໄກ່ທັງໝົດເລີຍຢູ່ໃນນີ້ພຸ້ນ. ເອີ ເປັນເຮືອນແບ້ແລ້ວ. ຢູ່ພຸ້ນນະເປັນອັນຮ້ານຄ້າບໍ່? ຮ້ານຄ້າຂາຍເຄື່ອງເນາະ. ໂອ້ ຕຳເຂົ້າຍາມແລງພຸ້ນ. ເອີ ເບິ່ນງ່ອຍເຈົ້າ. ເອີ ໂຈ້ຍງ່ອຍ ໂຈ້ຍງ່ອຍ. ຄະລຳໄດ໋ ເວົ້າງ່ອຍໄດ໋. ເອີຍ ເປີດເດີບໍ່? ເຢັນເນາະ. ອໍ ປົບເນາະ. ກ້ອນບໍ່ນັ້ນ? ອາໄກ່ບໍ່? ລູກບໍ່? ອໍ ລູກໃຫຍ່ແລ້ວເນາະ. ພຸ້ນ ໝູຮ້ອງເລີຍ ອີກໆ ແລ້ວຢາກກິນຫ້ຳແລ້ວ ໝູກໍໄດ້. ຄັກໄດ໋ ຕຳເຂົ້າດ້ວຍມື. ໄດ້ຕຳຕະຫຼອດເລີຍແຫຼະແມ່ເຖົ້າເນາະ. ຕະຫຼອດເອີຍ ໝົດມື້ເລີຍ ຈາດອກບົນ. ຄັນມີຕຳກໍມີໄດ້ກິນ. ນີ້ມີໂຮງສີແຖວນີ້ ເພື່ອຊິເດີນທາງມາຮອດກໍພໍແຮງແລ້ວນະ. ປ້າ ຂ້ອຍມັກທຳມະຊາດ ວິວພັນລ້ານບ້ານນີ້. ໂອ້ ຕົວນີ້ກໍຈະເປັນຂຸມໂບມນີ້ ເຂດຫຍັງຮ້ອງ ເຂດບັກນາວບໍ່? ອອດໆ ໂອ້ ເຂດບັກນາວຮ້ອງອອດໆຢູ່ທຸກຄົນ. ເອີ ສັດ ອາຫານອັນຢູ່ກິນຫຼາຍແຖວນີ້ ແຕ່ວ່າຫຍ້າ ທົ່ງຫຍ້ານີ້ຂຽວຕະຫຼອດເລີຍ. ລ້ຽງງົວ ເໝາະສຳລັບການລ້ຽງງົວລ້ຽງຄວາຍ. ທັງໝູທັງເປັດ ທັງໝູທັງໄກ່ເດ້ ທັງເປັດພ້ອມ. ເຂດບັກນາວຫຼາຍ ຍາມຄືນໃຫ້ເຂົາເຈົ້າໄປກ້ານໃນເລີງແລ້ວນີ້. ຍາມແລງໆ ມັນຈະຮ້ອງແອດແອດແອດ. ເອົາ ເດ້ ເຮືອນເພິ່ນກໍເປັນເຮືອນແປ້ນດີໆ ທຸກຄົນນະ. ຮະ ໃນເມື່ອກ່ອນຈະເປັນນ້ຳສ້າງຢູ່ນີ້ ໄປແຫຼະ ໄປເລີຍນຳກະ. ອໍ ອາບນ້ຳຕາເວັນເນາະ. ໄປເລີຍກະມູນບໍ່ ມື້ແລງເນາະ. ອໍ ທັງໝາທັງໝູ. ຂາວງາມ ເຂົ້າໄຮ່ໂດຍໃຊ້. ເອີ ໂອ້ ມັນໝຸນເນາະ. ເອົາຕຳເລີຍ. ເອີ ຕຳເອົາກະໝຸນ ມັນໂຄ ມັນຫ້າວໂພດເນາະ ຫ້າວໂພດມັນເລີຍໝຸນ. ໂອ້ ມີແຕ່ໄກ່ໃຫຍ່ໆ ໄກ່. ຂາຍບໍ່ໂຕໜຶ່ງ? 200,000 ພຸ້ນແຫຼະນີ້. ຮະ ເຈະບໍ່ມານຳ? ຂາຍໂຕເທົ່າໃດໄກ່ຢູ່ພີ້? ບໍ່ເອີຍະ ມາແລະເຈະໂຕຍມາໜ່ອຍ. ຕະດັງ ຕະດັງນະແມ່ນມີຈັກລາຄາຂາຍເດ້ເຮີ້ຍ ໂຕລະແສນສອງແສນພຸ້ນແຫຼະນີ້. ຫາຍຕ່ຳໄວ້ເນາະ. ລະດັບພຸ້ນແຫຼະ. ນີ້ເບິ່ງຮ້ານ ເພິ່ນເອົາເຄື່ອງມາແຕ່ຫວຽດພຸ້ນເດ້ນີ້ເນາະ ເຄື່ອງມາແຕ່ຫວຽດນາມມາຂາຍຢູ່ນີ້. ຮ້ານຊຸມຊົນນ້ອຍໆ ຂາຍນ້ຳຫວານ ນີ້ ຂາຍຢາສູບ ນ້ຳມັນລົດພ້ອມໃດ໋. ນ້ຳມັນລົດນີ້ລິດໜຶ່ງປະມານ 35,000 ກີບນະ ກໍຕົກຢູ່ປະມານ 50 ເກືອບ 100 ບາດໃດ໋. ຂາຍປາຄິດ ເກືອ ແປ້ງໂນຢູ່ນີ້. ໂອ້ ຜັກສະແງງເຕັມຢູ່ນີ້. ອັນນີ້ໄຟເຂົາເຈົ້າໄຕ້ກາງຄືນ ຄ່ຳໆນີ້ກໍໄຕ້ເດ້ນີ້ ແມ່ນບໍ່ເຮີ້ຍ? ໄຕ້ນີ້ກາງຄືນເນາະ. ນີ້ຜັກສະແງງນາເຕັມຄຸມໂບມເລີຍນີ້. ມື້ກ່ອນ ຂ້ອຍມາປີກ່ອນໆ ເຂົາເຈົ້າເປີດນ້ຳລິນລົງນີ້ໄດ໋. ມັນເປັນຂີ້ຕົມຂີ້ໂບະ ເຂົາເຈົ້າກໍເລີຍໄປປ່ຽນໄປເປີດປ່ອຍຢູ່ບ່ອນໃໝ່ ກໍເລີຍຜັກສະແງງລະເຕັມ. ມັກ ຜູ້ເລີ່ມມັກແກງໜໍ່ໄມ້ກໍມາເອົາເລີຍນະ ແກງໜໍ່ໄມ້ໄດ້ສະບາຍໆ. ຜັກສະແງງເພິ່ນເອົາມາປຸ ປຸສຸຂຸມໂບມ ມັນຊຸມເຢັນຕະຫຼອດແຖວນີ້. ໂອ້ ຫອມຫວນໆເລີຍ ແບບດຽວກັບສະແງງນາບ້ານເຮົາ. ຢູ່ພຸ້ນກໍເປັນໄປໂດຍອັນນັ້ນ ຜັກນາງເລີດ ຫຼາຍທີ່ສຸດເລີຍ ຜັກນາງເລີດນະ. ຊາວບ້ານໃນເຂດນີ້ນີ້ ສ່ວນຫຼາຍເຂົາເຈົ້າມຸງ ເອົາໃບຕໍຄໍນີ້ມາມຸງນະ ແຕ່ກີ້ ຕັ້ງແຕ່ສະໄໝແຕ່ກີ້ມາຮອດປັດຈຸບັນ. ອັນນີ້ເຂົາເອີ້ນວ່າວັດຖຸດິບຈາກທຳມະຊາດ ເປັນອີກຫຼັງໜຶ່ງນະ ເຮືອນໂຄຢູ່ເບື້ອງນັ້ນ. ຂ້ອຍມາໃນມື້ກ່ອນເຂົາດັງໄຟຢູ່ນີ້ເດ້ນະ 1 ປີຜ່ານໄປກໍໄດ້ເຮືອນຫຼັງໜຶ່ງຢູ່ນີ້. ຢູ່ນີ້ເໝາະສົມສຳລັບການລ້ຽງປາ ເພາະວ່າເປັນຂຸມໂບມທີ່ນ້ຳອັ່ງຕະຫຼອດການເລີຍ. ຢູ່ພຸ້ນຈະເປັນຄອກແບ້ນີ້ ເຂົາເຈົ້າກໍລ້ຽງໝູລ້ຽງຈັ່ງຊີ້ແຫຼະ ລ້ຽງງົວລ້ຽງຄວາຍໄປນຳ. ນີ້ ໄຟຟ້າເຂົາເຈົ້ານີ້ໃຊ້ແຜ່ນໂຊລາເຊວ ເພາະວ່າມີໂຄງການ ຫຼື ທາງຝ່າຍລັດເຮົາຈະມາແຈກຢາຍອັນນີ້ແຫຼະ ແຜ່ນໂຊລາເຊວນີ້ ມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຊົມໃຊ້ຢູ່ເຂດຊົນນະບົດນີ້. ແຕ່ລະຄົວເຮືອນ ແຕ່ລະຄົວເຮືອນຈະມີແຜ່ນໂຊລາເຊວ ພະລັງງານແສງຕາເວັນນີ້ ອາໄສໄຕ້ໃນຍາມຄ່ຳຄືນ. ສ່ວນຫຼາຍເຂົາກິນເຂົ້າແລງແຕ່ຕາເວັນດອກນະ ຄ່ຳມືດມາແລ້ວເຂົາເຈົ້າກໍນອນເລີຍ. ເຮັດເຮືອນເດ້ ລຸໆຫຼານໆນະ ຫຼານນີ້ເນາະ ຫຼານນ້ອຍນີ້ເຮັດເຮືອນດ້ວຍຕົວເອງ ເຫັນບໍ່ນີ້? ເຮັດບ່ອນແຕ່ງຢູ່ຄົວກິນຢູ່ນີ້ເດ້ນີ້. ຕາດົງ ດົງແງ່ບ່ອນແນ່ ຮະ ດົງແງ່. ອໍ ຊິນະເອີດຕັງໃນ ຊິນະເອີດນີ້ ຮະ ຈັກຄົນ ຈັກຄົນຢູ່ນີ້? ເອົາໃບຕອງຄໍມາມຸງເອງ ເຮັດເອງເດ້ນີ້. ອັນນີ້ຄືໄອເດຍເຂົາເຈົ້າ ນີ້ເອົາເຊີ ເອົາເພິ່ນມາຫ້ອຍໄວ້ ນີ້ເອົາໃບຕອງຫໍ່ ເອົາໃບຕອງກ້ວຍມາປູນອນເລີຍໄດ໋. ໂອ້ ຂ້ອຍມາເພິ່ນອາຍປົບແລ້ວ. ເອົາ ຈິນຕະນາການຂອງເດັກນ້ອຍ ເຍີະມາເຂົາເຈົ້າກໍເຮັດເຮືອນແບບນີ້ແຫຼະ. ເດີ ໂອ້ ປົບແລ້ວເຮົາພຸ້ນ ເຫັນບໍ່ ເຮືອນມຸງໃບຕອງຄໍ ມັນລະງາມໄປອີກແນວໜຶ່ງ. ຕັ້ງຢູ່ກາງປ່າກາງດົງເຊີ້ຍ ບ້ານນີ້ ເສັ້ນທາງໂຕນີ້ນີ້ ຈະອອກໄປເຊີແຂວງກວາງບິງເດີ ໄປເມືອງເລທຸຍນີ້ ກ່ຽວໄປນີ້ແຫຼະ ປູ້ ຍັງຍາວໄກປະມານ 30 ປາຍກິໂລ ກໍຈະຮອດບ້ານຈົນໂມດ ຈົນໂມດ ເມືອງເລທຸຍ ແຂວງກວາງບິງ. ເຮືອນຫຼັງນີ້ກໍເປັນເຮືອນອີກຜູ້ໜຶ່ງ ເຮືອນພໍ່ຮ້າງນະຢູ່ນີ້ ນີ້ ເປັນພໍ່ຮ້າງແລ້ວມາແຍກທາງ ແຍກກັນຢູ່ກັບເມ ແລ້ວກໍມາປຸກເຮືອນຫຼັງນ້ອຍໆຢູ່ນີ້ ແລ້ວຕອນນີ້ແຫຼະກັບຄືນໄປເອົາກັບເມແລ້ວ ຄືນດີກັບເມ ແລ້ວກໍເລີຍປະເຮືອນຫຼັງນີ້ ໄປຢູ່ນຳເມດຽວນີ້. ໂອ້ ຕົວນີ້ກໍເປັນຫຼັງແປ້ນ ເຮັດຕ່ຳໆ ໄມ່ໄດ້ເຮັດສູງນະ. ສ່ວນກະທ່ອມສອງຫຼັງ ອັນນີ້ຈະເປັນເຮືອນຜູ້ສາວເດີ ສອງຫຼັງເປັນເຮືອນຜູ້ສາວ. ຍາມກາງຄືນນີ້ຜູ້ສາວຈະມານອນເຕັມກັນຢູ່ນີ້ສອງຫຼັງນີ້ແຫຼະ ແລ້ວຜູ້ບ່າວຢາກມາແອ່ນ ຢາກມາລົມນີ້ກໍຕ້ອງໄດ້ມານີ້ໄດ໋. ມີຮູ້ວ່າຜູ້ສາວນອນກັນຈັກຄົນຢູ່ນີ້ນະ. ຖ້າມີໂອກາດຕອນແລງໆ ຂ້ອຍຊິພາທຸກຄົນມາເບິ່ງວ່າຜູ້ສາວນອນກັນຢູ່ນີ້ຈັກຄົນ. ຜູ້ບ່າວບ້ານນັ້ນບ້ານນີ້ມາລົມກັນກະມານອນຢູ່ນີ້ແຫຼະທຸກຄົນ ມາລົມຜູ້ສາວຢູ່ນີ້ ເພາະວ່າຜູ້ສາວນອນເຕັມຢູ່ນີ້ນະ. ເຂົາເອີ້ນວ່າບັນດາຜູ້ສາວອາຍຸ 15 ປີຂຶ້ນໄປ ແລ້ວເຂົາເຈົ້າຈະມານອນລໍຖ້າຜູ້ຊາຍມາລົມຢູ່ນີ້ນະ. ມັນເປັນແນວເລີ ເຂົາເຈົ້າຈະມານອນຢູ່ນີ້. ປົກກະຕິແລ້ວເຮືອນຂອງພີ່ນ້ອງຊົນເຜົ່າບຣູນີ້ ເຂົາເຈົ້າຈະໄມ່ໄດ້ເຮັດຝາ ຄັນຮອງນະ ເຂົາເຈົ້າຈະໄມ່ໄດ້ຄັນຮອງ ເຮືອນເຂົາເຈົ້າຈະໂລ່ງໄປເປັນເບິດເຮືອນລະ ຈະໄມ່ມີຫ້ອງ ໄມ່ມີໂຊມນອນ. ສະນັ້ນລຸເປັນຜູ້ສາວ ຫຼືລຸເປັນຜູ້ບ່າວກໍຕາມ ເຂົາເຈົ້າຈະແຍກໂຕອອກໄປນອນຢູ່ນຳໝູ່ນຳຄູ່ນະ. ໂດຍບາງຄົນກໍເຮັດຕູບເປັນຂອງຕົວເອງເລີຍ ຜູ້ສາວເຮັດເປັນກໍເຮັດເອງກໍເປັນໄດ້ແຖວນີ້ ເພາະວ່າຄວາມສາມາດເຂົາເຈົ້າມີຫຼາຍນະ ເຂົາເຈົ້າສາມາດເຮັດເຮືອນເຮັດຕູບນ້ອຍໂດຍຕົວເອງໄດ້ ແລ້ວກໍໝູ່ຄູ່ເຂົາເຈົ້າກໍມານອນນຳກັນ ເພື່ອຄວາມເປັນສ່ວນໂຕຂອງເຂົາລະນະ. ຖ້າວ່ານອນຢູ່ເຮືອນກໍເກງໃຈພໍ່ກັບແມ່ລະ ເພາະວ່າເຍີແລ້ວເດ້ ເປັນຜູ້ສາວລະ ຕ້ອງໄດ້ແຍກໂຕໄປນອນນະ. ຕື່ນມື້ເຊົ້າມາເຂົາເຈົ້າຈຶ່ງເມືອເຮັດຢູ່ເຮັດກິນ ຕັກນ້ຳຕຳເຂົ້າໃສ່ພໍ່ໃສ່ແມ່ຢູ່ເຮືອນໃຜເຮືອນມັນນະ. ອັນນີ້ຄືຜູ້ສາວເຜົ່າບຣູ ເຂົາເຈົ້າຈະແຍກໂຕມານອນຢູ່ຕ່າງຫາກ ມັນ ຜູ້ສາວຜູ້ບ່າວຢາກໄປລົມກໍຕ້ອງໄດ້ໄປລົມຢູ່ໃນເຮືອນກະທ່ອມນ້ອຍຫຼັງນີ້ແຫຼະທຸກຄົນເອີຍ. ຜູ້ສາວນີ້ແຕ່ງໂຕມາແຕ່ເວັນ. ສາວງາມປະຈຳບ້ານ. ອໍ ຈຸແລະນີ້ເປົາເບະນຳນະ ຢູ່ເປັນ ອໍ ໄປເບິ່ງສັນຍານຢູ່ພຸ້ນ ໄປຫຼິ້ນໂທລະສັບຢູ່ພູພຸ້ນ. ປາໂທ້ ໄປຫຼິ້ນໂທລະສັບ ມີສັນຍານເວດໄດ້ຢູ່ທາງອອກໄປແຂວງກົກບິງພຸ້ນແຫຼະ. ເຍີມາເອົາໂຜແລ້ວແຫຼະ ກົດເກນຂອງມັນ. ຮະ ບໍ່ແມ່ນສຽງລາວບໍ່ຫະ? ເປັນເຮືອນຫຼັງ ເປັນຈຸ່ມ ເປັນຈຸ່ມໃຜຈຸ່ມມັນນະ ເຂົາເຈົ້າເຮັດເຮືອນແຖວນີ້ ເຂົາເຈົ້າຈະບໍ່ໄດ້ຕັ້ງເຮືອນທີ່ວ່າຕິດຈອດກັນຫຼາຍໆຫຼັງ ເປັນຄອບຄົວໃຜມັນ ຄອບຄົວອ້າຍເອື້ອຍນ້ອງໃຜມັນຈະຢູ່ນຳກັນແນວນີ້. ອັນນີ້ກໍເປັນຄອບຄົວໜຶ່ງ ຄອບຄົວພໍ່ ແລ້ວກະຄອບຄົວລູກ ແຕ່ງງານແລ້ວເອົາເມມາເຮືອນ ແລ້ວກະແຍກຍ້າຍກັນໄປ ຍ້າຍຄອບຄົວມານີ້ ກໍເປັນຈຸ່ມໃຜຈຸ່ມມັນ. ເຮືອນຫຼັງແປ້ນກໍຈະເປັນເຮືອນພໍ່ເຮືອນແມ່. ນີ້ ໃສ ພາກັນແບ່ງເນື້ອທີ່ອອກໄປ ແບ່ງເຮືອນອອກ ແຍກຄອບແຍກຄົວໄປເພື່ອທຳການຜະລິດ ໃຫ້ມັນສະດວກສະບາຍ. ບັນຍາກາດຍາມແລງ. ກາລູນໄດ໋ ກໍໃຫ້ມັນລຸຢູ່ເຕ້ ເຕີງນາ ບາລຳເຕີ ໄປລຳເດໄປ. ແມ່ເພິ່ນຫາງູ. ປາ ໂຕຄົກເຂົາເຈົ້າໄທເປັນເລມຄັກ ສະແງດເລີຍ ຮະ ສະແງດແຮງ ໂອ້ຍ ປົບ ປົບແລ້ວ. ລຸລະຕະປາດ ລຸລະຕະປາດເລີຍ. ນີ້ ມື້ເຊົ້າຕຳຢູ່ນີ້ເດ້ເຂົ້ານີ້ ນີ້ຄືຄົກຕຳເຂົ້າ ຕຳບໍ່ນີ້ ຕຳປາ. ຕະກົວເດີແຈ້ງວຍເນາະ. ອໍ ກິນນ້ຳຮາກໄມ້ໄດ໋. ປູ້ ສະອອນນ້ຳລິນເຂົາເຈົ້າ. ນີ້ ແມ່ນຫຍັງອັນນີ້ ບັງສູບບໍ່? ບັງສູບບໍ່ນີ້ແມ່ນຫຍັງ? ບັງຈອງເຈົ້າ. ບັງຈອງເນາະ. ຜູ້ບາງຄົນເອົາໄປເຮັດສູບເຂົາຕີເຫຼັກໄດ້ນີ້. ແມ່ນໆ. ເປັນສະແຕນເລດບໍ່? ໂຍມຕິ? ໂຍມເວີຍ. ອໍ ໂຍມບັງເຫຼັກ ໂຍມບັງຈອງ ແຕ່ສົງຄາມພຸ້ນໃດ໋. ນີ້ມີໂຕໜັງສືຢູ່ເດ້ນີ້ ນີ້ ຍັງຮ່ອງຮອຍສົງຄາມຍັງຢູ່ນີ້. ມີຮູ້ເຂົາຂຽນເຜີບຸນີ້ ຂ້ອຍອ່ານນີ້ເປັນເດີ. ນີ້ ໂອ້ ຮ່ອງຮອຍປະຫວັດສາດຍັງຢູ່. ນີ້ ອັນນີ້ອຸປະກອນເຂົາໄປຫາເຊີເຮັດແຮ້ວ ອັນນີ້. ເອີ ນ້ຳນີ້ ໂອ້ ໄຫຼຕະຫຼອດເລີຍນ້ຳນີ້ ສະອອນນ້ຳນີ້. ໂອ້ ລ້ຽງປາຢູ່ຫັ້ນເນາະ. ຮະ ແຍະເລີຍ. ມາອາບນ້ຳຢູ່ນີ້ ຊັກເຄື່ອງຊັກຂອງ ລ້າງຖ້ວຍລ້າງບ່ວງຢູ່ນີ້ເລີຍ ສະດວກສະບາຍຂະໜາດເລີຍ. ນ້ຳລິນໄຫຼຕະຫຼອດເລີຍ ຕະຫຼອດ 24 ຊົ່ວໂມງ. ເໝາະແລ້ວລ້ຽງປາ ຜູ້ຜັກນາງເລີດນະ ປ້າໂຕ ຫຼາຍອີ່ຫຼີ ທາງຫຼັງນະ ມີແຕ່ຜັກນາງເລີດ. ຕະຈ້າເພິ່ນເລີຍນີ້ ຕະຈ້າໂຕ. ອໍ ຜິງໄຟເນາະ ແຮງອຸ້ຍ. ໜາວ ໜາວລະຜິງໄຟ. ໂອ້ ດັງໄຟຢູ່ເຮືອນພຸ້ນເດ້. ປ້າໂທ້ ຂະໜາດໄມ້ເພິ່ນກຽມນະ ທໍ່ນ້ຳລິນເພິ່ນກະກຽມ. ຖ້າວ່າເຮົາມີນ້ຳຫຼາຍນະ ເຮັດນາຢູ່ນີ້ໄດ້ເລີງ. ເກ້ ຄັນເບີນເດີຕາເນຍກຣັກຫຳ. ໂອ້ ເອົາ ໄດ້ມາຮອດບ້ານລະວິງລະເວີນແລ້ວ ມັນຄັກໜ້ອຍໜຶ່ງອີກທຸກຄົນເອີຍ. ເພາະວ່າມັກໃນບັນຍາກາດມັນງຽບສະຫງົບດີເລີຍ ມີສຽງຕູ້ ມີສຽງເພງ ພໍໄດ້ຍິນແຕ່ສຽງລົດຈັກເທົ່ານັ້ນແຫຼະ. ບ້ານເຮືອນຄົນນີ້ກໍຕັ້ງຫ່າງໆກັນໄປເລີຍໄດ໋. ມັນກະຍາມຄ່ຳຄືນມາກະມີຄ່ອຍໄດ້ຍິນສຽງແອ່ນກັນໄປເລີຍໄດ໋. ນີ້ ຢູ່ນີ້ຫຼັງຄາໜຶ່ງຢູ່ນີ້ ແລ້ວກະໄປຫັ້ນຫຼັງຄາໜຶ່ງ ແລ້ວກະຢູ່ພຸ້ນຫຼັງຄາໜຶ່ງ ແລ້ວກະພຸ້ນ ຫ້າມຟ້າໂຮຍ ຫ້າມຟ້າໂຮຍລະວິງໄປອີກ ຈະມີອີກຫຼາຍໆຫຼັງຄາ ຢູ່ເປັນຈຸ່ມເປັນຈຸ່ມຕາມປ່າຕາມດອນນີ້ໄດ໋. ໂອ້ ແລ້ວກໍເລາະໄປຕາມເສັ້ນທາງທີ່ເຮົາເມືອເມືອງເຊໂປນນີ້ກໍຢາຍໆໄປຈຸ່ມເຈ້ເທົ່ານີ້ ກໍມັນຈະຫຼາຍຫຼັງແດ່ ແຕ່ບ່ອນນີ້ແຫຼະ ຫຼືຫັ້ນ ແລ້ວກໍບ່ອນຈຸ່ມລະສອງຫຼັງສາມຫຼັງ ໄປຈົນຮອດປູ້ຮອດແຄມປ່າພຸ້ນລະ. ເອົາ ສຳລັບການທ່ຽວຊົມໝູ່ບ້ານໃນຍາມແລງໆມື້ນີ້ ຊຸມເຮົາກະມັນຄ່ຳມັນມືດແລ້ວ ເຮົາຊິກຽມທີ່ພັກ ກຽມບ່ອນຢູ່ບ່ອນນອນໄດ້ບາດນີ້. ດັງໄຟໜຶ້ງເຂົ້າ ເພາະວ່າອາຈານຈ້ອຍກໍມີໄດ້ຢູ່ ແລ້ວເຮົາຊິໄດ້ໝ້າເຂົ້າໜຶ້ງເຂົ້າກິນເອງນະ ເພາະວ່າອາຈານຈ້ອຍເພິ່ນບໍ່ຢູ່ແລ້ວ. ເຮົາກຽມອາຫານມາແຕ່ນຳທາງ ບໍ່ຕ້ອງຫ່ວງທຸກຄົນ ປີໂກ້ຍນະ ໄກ່ປ່າເຮົາເອີ້ນ. ນີ້ ອັນກິນເຮົາໄດ້ຈັກໂຕມື້ນີ້? ໄກ່ປ່າເຮົາສີ່ໂຕ ຫ້າໂຕເນາະ. ສີ່ບໍ່? ສີ່ເນາະ. ສີ່. ມີຢູ່ສີ່ ມາປີ ເອົາມາປີມາແຕ່ພຸ້ນ ເຮົາຈະຕົ້ມກິນຈັກສອງປີພໍ ໂຕໜຶ່ງເອົາໄວ້ມື້ເຊົ້າອີກນະ. ອັນນີ້ໄດ໋ ອັນຢູ່ອັນກິນ ບາງເທື່ອເຮົາໄດ້ ຊາວບ້ານໄດ້ສັດປ່າ ເຮົາກໍຊື້ເອົາມາກິນ. ເຮົາຈະຕົ້ມ ເພາະວ່າເຮົາຍັງໝ້າເຂົ້າ ເຂົ້າບໍ່ທັນໃນ ເຂົ້າໃນແລ້ວເຮົາຈຶ່ງໜຶ້ງເຂົ້າເນາະ. ຕົ້ມອັນນີ້ກ່ອນ. ຕົ້ມນີ້ກ່ອນ. ນີ້ໄດ້ການມາຖ່າຍຄລິບ ການມາຖ່າຍທອດວິຖີຊີວິດໃນຊົນນະບົດ. ອັນຢູ່ອັນກິນນີ້ມັນຫາຊື້ບໍ່ໄດ້ແຖວນີ້ ເຮົາຕ້ອງໄດ້ຫາເອົາເຄື່ອງປ່າຂອງດົງແລ້ວມາກິນ ມາຕົ້ມກິນ ຈ້ຳແຈ່ວກິນແລ້ວກໍແລ້ວມື້ນີ້ ນອນ ກິນພໍນອນຫຼັບ. ຄັນມີເອົາປີໂກ້ຍນີ້ຫິວເລີຍເນາະ. ຫິວແທ້. ເອີຍ ຢ່າໄປເຮັດ ຢູ່ແຖວນີ້ມັນມີຊື່ໄດ໋. ຈົ່ງໄວ້ບໍ່ຕົວນີ້? ຈົ່ງໄວ້ກິນມື້ເຊົ້າຕົວນີ້ ພໍລະ. ຕົ້ມສອງອັນສາມອັນເນາະ. ຕົ້ມສອງອັນນີ້ກໍໂອເຄແລ້ວ ພໍບໍ່? ປະ ສອງອັນມັນພໍ. ເອົາ ເຮົາມາເບິ່ງບ່ອນຢູ່ບ່ອນນອນເຮົາເດີ. ນີ້ ຊ່ວງຊິນອນນີ້ ອາຈານຈ້ອຍເພິ່ນບໍ່ຢູ່ແລ້ວ ເຮົາຊິນອນນີ້ແຫຼະ ມີຊະນະອັນໜຶ່ງ ເຮົາຊິນອນຈີບກັນກັບອາຈານທອງສີຢູ່ນີ້. ໃຊ່ ອາຫານແລງເຮົາ ຕົ້ມໄກ່ປ່າ. ເອົາ ນີ້ແຫຼະ ສອງອ້າຍນ້ອງເຮົາ ຍັງ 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 ໄກ່ປ່າ ຍັງແຂງຢູ່ ບິນບໍ່ໄດ້. ໄກ່ປ່າເດ້ ເພາະວ່າມັນເປັນສີແດງ. ເອົາ ເຂົ້າໜຽວໆ ອຸ່ນ ໜຶ້ງມາໃໝ່ໆ. ໂອ້ ໜຶ້ງເຫິງໂພດເຮີ້ຍ ມັນຢາກແລ້ວເນາະ. ເຂົ້າໃໝ່ບໍ່ໜຶ້ງເຫິງ ໜຶ້ງເຫິງຢາກແລ້ວໂພດ. ຊື້ເອົາຢູ່ຕະຫຼາດເຊໂປນ ໂລໜຶ່ງ 14,000 ກີບທຸກຄົນ. ນີ້ ຊື້ມາກິນຈັ່ງຊີ້ໄດ໋ ມາຊົນນະບົດ ເຮົາມາທ່ຽວນີ້ ເຮົາກຸມຕົວເອງ. ເປັນແນວໃດ ຫິວເຂົ້າບໍ່? ນັ້ນ ຢ່າເຮັດ. ໝູຍ່ອຍເຮົາມານີ້ ອາກາດໜາວ ອາກາດເຢັນ. ຊຸມເຮົາ ເຮົາມານອນຢູ່ໃນຫໍພັກ ຂອງຈານຈ້ອຍນີ້ກໍຍັງເຢັນເລີຍນະ ຄັນວ່າເຮົານອນແຮງກໍໄດ້ ລົງໄປ ແຈ່ວ ເສື້ອປາແດະພ້ອມ. ອັນນີ້ຈະເປັນປີກ້ວຍປ່າ ເຮົາຕົ້ມເອົາ ໂຕນີ້ຈະເປັນໂຕດິບນີ້ ນີ້ຍັງຫຼາຍ. ເອົາ ເຮັດບາດ ກິນເຂົ້າເດີທຸກຄົນເດີ. ຈັ່ງຊີ້ແຫຼະ ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ອັນນີ້ຄືເບື້ອງຫຼັງການຢູ່ການກິນຂອງຊຸມເຮົາ. ຖ້າວ່າຢາກກິນອາຫານແຊບໆນະ ເປັນໄປບໍ່ໄດ້ ມີບ່ອນຊື້ແຖວນີ້. ຊາວບ້ານເຂົາເຈົ້າກິນຜັກກິນອັນນີ້ໄປມື້ນີ້ລະ ແຕ່ເຂົາເຈົ້າຫາປາໄດ້ ມັນກໍມາ ກໍຢູ່ກັບທີ່. ໂອ້ ເຜັດຄັກເນາະ. ໂອ້ ເຜັດອັນນີ້ຊ້ຳ ເອີຍ ເວດ ເຜັດ ເຜັດ ແຕ່ໜ້າເຜັດອັນນີ້. ເຫິງແລ້ວເຮົາບໍ່ໄດ້ໄປປ່ານຳກັນເນາະ. ເອີ ໂຕເສັງໂຮງຮຽນພັກໜຶ່ງແລ້ວກ່ອນ ພັນປາຄັກໜຶ່ງ. ໂອ້ຍ ດຽວໃຫ້ອາຈານທອງສີເພິ່ນເສັງພັກຮຽນທີໜຶ່ງແລ້ວ ເຮົາຈັ່ງໄປປ່າ. ພາສາບຣູເອີ້ນປ້ອງ. ຕົ້ມກໍແຊບ ບໍ່ໄດ້ຫາໝາກແຮງມາຕົ້ມເນາະ ໝາກແຂ້ງກໍຫຼາຍເດ້ແຖວນັ້ນ. ກະທາງມັນແນວ ເອົາ ທຸກຄົນນີ້ ຫຼັງຈາກເຮົາກິນເຂົ້າອີ່ມແລ້ວ ພາທຸກຄົນອອກມາເບິ່ງວິວບັນຍາກາດຍາມຄ່ຳຄືນເດ້ ເພາະວ່າເປັນໝູ່ບ້ານທີ່ງຽບເຫງົາ ແລ້ວກະຕັ້ງຢູ່ກາງປ່າ. ໂອ້ ແສງໄຟຢູ່ຟາກຫ້ວຍເບື້ອງນັ້ນ ແລ້ວກະຢູ່ໃນຫຼັງຄາເຮືອນໜຶ່ງ ແລ້ວກະຟາກເບື້ອງນີ້ ມັນຈະງຽບເຫງົາຈັ່ງຊີ້ໄດ໋ທຸກຄົນເດ້ ແບບດຽວກັບບ້ານຮ້າງ ກໍວ່າແມ່ນ ຖ້າເຮົາມີເຫັນແສງໄຟນີ້ ແບບດຽວກັບບ້ານຮ້າງເລີຍນະ. ເຂົາເຈົ້ານີ້ນອນລະ ເຂົາເຈົ້າຈະບໍ່ໄດ້ມີການລົມແອ່ນກັນດຶກດື່ນທ່ຽງຄືນດອກ ບໍ່ມີການເບິ່ງໜັງ ບໍ່ມີການຟັງເພງ ຄ່ຳມາແລ້ວເຮົາບ່ອນນອນແລ້ວກໍນອນ. ສະນັ້ນ ບັນດາພໍ່ແມ່ພີ່ນ້ອງເຮົາ ໂດຍສະເພາະຄືເອື້ອຍນ້ອງຍິງເຮົານີ້ ຖ້າບໍ່ມີແຜນຄຸມກຳເນີດນີ້ ແຖວນີ້ລຸດົກທຸກຄົນ ເດັກນ້ອຍຫຼາຍ. ໂອ້ຍ ກິນເຂົ້າເຜັດທຸກຄົນ ແຈ່ວ ແຈ່ວມາຄິດຮາວ. ເອົາ ອັນນີ້ຄືເລື່ອງເລົ່າໃນການມາຖ່າຍຄລິບ ໃຫ້ພໍ່ແມ່ພີ່ນ້ອງເຮົາເບິ່ງນຳກັນວ່າ ຊຸມເຮົາໄປແຕ່ລະໝູ່ບ້ານນີ້ກະຄ້າຍໆຄືກັນ ກະແບບນີ້ແຫຼະ. ບາງບ້ານໄດ້ອາຫານດີ ບາງເທື່ອກະເຈີເຂົາຂາຍເຫາະ ຂາຍກະແຕ ຂາຍໄກ່ເປາະໄກ່ປ່າໄປເລີຍ. ບາງເທື່ອກະເຮົາຂໍຊື້ໄກ່ນຳຊາວບ້ານ ເຮົາກະໄດ້ກິນນະ. ມື້ນີ້ເຮົາມາຮອດມັນແຖວນີ້ ຄ່ອນຂ້າງທີ່ວ່າໄກ່ເຂົາເຈົ້າບໍ່ໄດ້ຢາກຂາຍໄປເລີຍລະນະ ຊື້ຂາຍກັນຍາກ. ໄກ່ແຖວນີ້ເຂົາເຈົ້າຮັກສາໄວ້ ແນມເຂົາເຈັບເປັນ ເຂົາເຈົ້າຊິໄດ້ເຍົາ. ສະນັ້ນເຮົາກິນອາຫານຈາກທຳມະຊາດກັບອາຈານທອງສີມື້ນີ້. ໂອ້ ທອງສີຄົນດອຍທຸກຄົນ ສອງອ້າຍນ້ອງເຮົາມາຖ່າຍຄລິບ ມາຖ່າຍທອດວິຖີຊີວິດຢູ່ທີ່ບ້ານປ່າ ບ້ານລຶກລັບແຖວນີ້ ເຂົາເອີ້ນວ່າບ້ານລະວິງລະເວີນ ຫ່າງຈາກເທດສະບານເມືອງເຊໂປນມານີ້ກໍປະມານ 80 ກິໂລ. ບ້ານນີ້ໄດ໋ ຖືວ່າໄກເຕີບ ໄຕ່ສັນພູມາ ຄືທຸກຄົນເຫັນນັ້ນລະ ວິດີໂອກ່ອນເຮົາມາ. ໂອ້ຍ ແຕ່ວ່າຊົມທຳມະຊາດກໍງາມໄດ໋. ມາຮອດນີ້ເປັນບ້ານທີ່ວ່າທຳມະຊາດງາມກວ່າໝູ່ອີກ ແລ້ວກໍພື້ນຖານການດຳລົງຊີວິດຂອງພີ່ນ້ອງເຜົ່າບຣູແຖວນີ້ແບບດັ້ງເດີມ ເຮືອນແບບບູຮານຂອງເຜົ່າຕີເຮົາ ໂດຍສະເພາະຄືເຂົາເຈົ້າເອົາໃບຕອງຄໍມາມຸງ ຍັງຕັກນ້ຳຕຳເຂົ້າແບບດຽວກັບບ້ານເຮົາໃນຍຸກ 50-60 ປີຜ່ານມາແລ້ວນະ. ເອົາ ສຳລັບວິດີໂອນີ້ ຄ່ຳຄືນນີ້ພວກເຮົາກໍຊິນອນຢູ່ທີ່ຫໍພັກອາຈານຈ້ອຍ ຢູ່ທີ່ໂຮງຮຽນປະຖົມບ້ານລະວິງລະເວີນ ທຸກຄົນ ເປັນບ່ອນສອນ ບ່ອນເກົ່າຂອງອາຈານທອງສີນະ. ເຮົາກໍຊິນອນຢູ່ນີ້ລະມື້ນີ້ ອອກໄປນອກກໍອາກາດໜາວເຢັນແຮງ ທຸກຄົນກໍເລີຍພາກັນຢູ່ເດີເນີລະມື້ນີ້ ຮັກສາສຸຂະພາບໄດ້. ເອົ້າ ມື້ອື່ນເຊົ້າຈະພົບກັນໃໝ່ທຸກຄົນ. ສຳລັບວິດີໂອນີ້ກໍຂໍກ່າວຄຳວ່າສະບາຍດີ.